ບໍ່ມີເກີບຊັ້ນບໍ່? ໂດຍ. ນະ ບໍ່ມີອີ່ຫຼີນະ. ບໍ່ມີເລີຍ. ໂອ້ຍ ບໍ່ຮູ້ວ່າເຈົ້າຊິໃສ່ໄດ້ເບີຫຍັງຫັ້ນນະຕູ້ເອີຍ. ບໍ່ ເບີຫຍັງຕີນເຈົ້າໃສ່ນັ້ນ? ເບີຫຍັງກໍຕາມ. ເຈົ້າໃສ່ເບີຫຍັງ? ເບີ 9. ເບີ 9. ເບີ 9. ເກົ້າຖ້ວນອັນນີ້ ເຈົ້າວ່າຊິນ້ອຍຊ່ຳບໍ່ຈັກ. ພໍດີແລ້ວ. ພໍດີບໍ່? ໂດຍ. ເອົ້າ ເຮົາເຫັນເຈົ້າວ່າບໍ່ມີເກີບ ເຮົາກໍເລີຍຊື້ໃຫ້ມາໃຫ້ເດີຕູ້ເດີ. ໂດຍ ພ້ອມກັບໝີ່ນັ້ນລະ ພໍໄດ້ ເອີຍ ໃຫ້ມີອາຍຸໝັ້ນຍືນ ເດີ. ໂອ້ຍ ພໍດີເນາະຕູ້ເນາະ. ໄຄຢູ່ຄຳວ່ານັ້ນນະ ເຮົາຢ້ານມັນນ້ອຍເດ້ຕູ້. ພໍດີ. ໄຄລະບາດນີ້ເນາະ. ເອີຍ ໃຫ້ມີອາຍຸໝັ້ນຍືນເດີ. ໂດຍ. ໃຫ້ລູກເຕົ້າເດີ ເພິ່ນໃຫ້ ສາທຸ ເກີບເກົ່າເລີຍລະ ກໍມັນກຸດ. ໃສຢູ່ໃສຕຸ? ຖິ້ມແຫຼະ ເພິ່ນປະຢູ່ເຮືອນນາງພອນພຸ້ນແຫຼະ. ລູກພອນຫັ້ນກໍຍາມເອົາ ເພິ່ນຈະໄປແລ້ວແມ່ ຢືມໄດ້ກັບເຈົ້າເລີຍ ໃຫ້ເພິ່ນກັບຄູ່ດຽວຫັ້ນ ນ້ອຍຫຼານ ນ້ອຍແມ່ເຖົ້າ. ເກີບຄູ່ດຽວນະ ຈ້າ ປ່ຽນກັນໃສ່ບໍ່? ໂດຍ ຂະໜາດໄປພະລານແລ້ວເພິ່ນໃຫ້. ເອົາແມ່ເຖົ້າເອີຍ ເມືອໃຊ້ ໃຊ້. ໂດຍ. ຈະໄດ້ຫຼານກໍບໍ່ມີ ແມ່ຢືມໄດ້ກໍໃຫ້ຫຼານແດ່ ເກີບຄູ່ດຽວຫັ້ນດູ ຂາດເລີຍ. ຈັກອັນໃດ ຫຼານກໍຢາກໃສ່ ຫຼານກໍບໍ່ມີເກີບ ຫຼານກໍບໍ່ມີເກີບ ທັງແມ່ຕູ້ກໍຢາກໃສ່ບາດນີ້ ຢາກໃສ່ທັງໝົດແລ້ວ. ບາງເທື່ອ ເກັບຄືກັນວ່າ ອົດເອົາໂຕ ບາງເທື່ອຫຼານຊິໄປຫັ້ນໄປນີ້ກໍ ແມ່ຕູ້ຢືມແດ່ເກີບຊີ້ບໍ່? ແບບນີ້. ແມ່ຕູ້ກໍຖອດໃຫ້ ຖອດໃຫ້ ພໍໄດ້ໃຫ້ຫຼານໃສ່ໄປເນາະ. ທັງແມ່ຕູ້ກໍປະຕີນເປົ່າບາດນີ້ ປະຕີນເປົ່າຢູ່ເຮືອນ. ໜັກຢູ່ ຟ້າລົງຝົນຕົກບໍ່ຮົ່ວບໍ່ນີ້? ນີ້ ນີ້ເບິ່ງຕົງນີ້ ເປັນກັນບໍ່ ເນາະ. ຂໍໂທດນຳເດີຕູ້ເດີ. ບໍ່ໄດ້ຂໍໂທດ. ພຸ້ນມັນຮົ່ວເນາະ. ແມ່ນ. ລາວເອົາຜ້າຂຽວມຸງເອົາດີແລ້ວນະ ຜ້າບັດ. ໃສໝ່ອງນອນເພິ່ນນະຕູ້ ນີ້ບໍ່? ນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ຜູ້ ຮົ່ວຢູ່ນະ ເອົາຜ້າບັດມຸງເອົາ. ໂອ້ ບໍ່ໄດ້ມີຫຍັງເລີຍນີ້ເນາະ. ນີ້ກໍຊິຮົ່ວນີ້ ເບິ່ງນີ້. ເອົາ ມາ ບາດນີ້ພີ່ນ້ອງເອີຍ ຝົນມາແລ້ວບາດນີ້ ໂປຍໆລົງມາແລ້ວ ຍິບຍັບຍິບຍັບລົງມາແລ້ວເນາະ. ເອົາ ກ່ອນອື່ນພີ່ນ້ອງເອີຍເນາະ ມາຕໍ່ກັນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ນຳສະເໜີໂດຍບ່າວຕູນຄືເກົ່າເນາະ. ເອົາ ຫຼັງຈາກທີ່ທາງບ່າວຕູນໄດ້ໃຫ້ທາງແມ່ຕູ້ເນາະ ແມ່ຕູ້ຂອງນ້ອງພອນນີ້ ໃຫ້ພາເລາະເບິ່ງດິນດອນຕອນຫຍ້າ ພີ່ນ້ອງອາດຊິໄດ້ເຫັນໃນຄລິບນັ້ນເນາະ. ກະເພິ່ນວ່າບໍ່ມີເກີບໃສ່ວ່າຊັ້ນ ຍ່າງໄປໄຮ່ໄປນາ ໄປສວນໄປປ່າ ກະເຈັບເບິດຕີນນີ້ວ່າຊັ້ນ ບໍ່ມີເກີບໃສ່. ເພາະສະນັ້ນແລ້ວ ທາງບ່າວຕູນພີ່ນ້ອງອອກໄປ ໄດ້ອອກໄປອັບຄລິບ ຫຼືວ່າອັບໂຫຼດຄລິບລົງໄປໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມນຳກັນເນາະ. ກໍເລີຍແວະເຂົ້າໄປຊື້ເອົາເກີບພີ່ນ້ອງ ມາໃຫ້ພໍໄດ້ໃສ່ເນາະ. ເຫັນແລ້ວກໍລຸໂຕນ ທາງບ່າວຕູນກໍໄດ້ ບໍ່ຮູ້ວ່າຊິພໍດີບໍ່ ຫຼືວ່າຈັ່ງໃດເນາະ. ບ່າວຕູນເບິ່ງຕີນລາວກໍຄົງຊິບໍ່ໃຫຍ່ປານໃດດອກ. ນີ້ເປັນເບີ 9 ພີ່ນ້ອງເອີຍ ນີ້ ເປັນເບີ 9 ເນາະ ແຕ່ບໍ່ແມ່ນເກົ້າເຄິ່ງດອກພີ່ນ້ອງ ເກົ້າຖ້ວນຖ້ວນເນາະ. ເອົາ ຟ້າລົງຝົນຕົກລົງມາລະບາດນີ້ ໂອ້ຍ ແຕ່ທາງບ່າວຕູນກໍຍັງບໍ່ໄດ້ຂຶ້ນໄປເບິ່ງດອກ ຍັງບໍ່ໄດ້ໄປເບິ່ງເຮືອນຊານດ້ານແປ້ນເພິ່ນວ່າເປັນຈັ່ງໃດແດ່. ແນມເບິ່ງນີ້ກໍຖືວ່າໜັກຢູ່ພໍສົມຄວນເນາະ. ເຮືອນແມ່ຕູ້ເພິ່ນກໍໄດ້ ລາວວ່າບໍ່ມີເກີບ ມື້ນັ້ນລາວວ່າຍ່າງຕີນເປົ່າເສີມເຕີມໄປ ໂອ້ຍເນາະ ວ່າຕາຍດູໂຕນ. ດຽວທາງບ່າວຕູນຊິຫາເອົາໝີ່ ພໍໄດ້ໄປຕ້ອນໄປຝາກ ພໍໃຫ້ລາວໄດ້ກິນໄດ້ຫຍ້ຳ ສອງເຖົ້າຕາຍາຍລາວເນາະ. ຟ້າລົງຝົນຕົກແຮງນີ້ກະແມ່ນທັງນ້ອງພອນກັບນ້ອງຄຳເນາະ ໄປນອນຢູ່ພຸ້ນ ເພາະວ່າຢູ່ເຮືອນຫຼັງນີ້ ນ້ອງຄຳເພິ່ນກະນອນບໍ່ໄດ້ພີ່ນ້ອງ ເພາະວ່າມັນ ຄືເຫັນນັ້ນແຫຼະ ໝ່ອງພັກໝ່ອງເຊົາກໍໄດ້ ຢູ່ກັນລຳບາກ ບໍ່ມີກໍບໍ່ມີດີໃດພີ່ນ້ອງເນາະ. ບໍ່ຕູນເຊື່ອເລີຍພີ່ນ້ອງເອີຍ ກໍມີແຕ່ວ່ານີ້ແຫຼະ ບໍ່ຕູນກໍຈັກຊິເຮັດຈັ່ງໃດເນາະພີ່ນ້ອງ ຢາກໃຫ້ນ້ອງເພິ່ນໄດ້ເຮືອນໄດ້ຊານນີ້ເນາະ ຢາກໃຫ້ມີຄືໝູ່ຄືພວກຫັ້ນແຫຼະ ຈັກຊິຈັ່ງໃດເນາະ ກໍເບິ່ງໄປນຳກັນພີ່ນ້ອງເອີຍ ບໍ່ຮູ້ວ່າບຸນວາສະໜານ້ອງເພິ່ນຊິມີບໍ່ ຫຼືວ່າຈັ່ງໃດເນາະ. ເອົາມີໃຫ້ທາງແມ່ຕູ້ເພິ່ນກ່ອນ ພໍໄດ້ກິນໄດ້ຫຍ້ຳ. ເບິ່ງບໍ່ຕູນຫາຖົງຢາງກ່ອນພີ່ນ້ອງ ແປັບໜຶ່ງເດີ. ມາ ບັດເຮັດໝີ່ໃຫ້ລາວກ່ອນ ພໍໄດ້ກິນພີ່ນ້ອງເອີຍ. ສຽງກະລົງງົວກະລົງຄວາຍ ໂອ້ ຄວາຍຫຼາຍອີ່ຫຼີນີ້ ປະລົງປົງປົງ ປະລົງປົງປົງມາແລ້ວ. ປາດໂທ້ ຄັກອີ່ຫຼີນີ້. ໂດຍ ສະບາຍດີເດີ ອ້າຍເດີ ພໍ່ທາງນ້ອງພອນເນາະ ມາແຕ່ນາບໍ່? ມາແຕ່ນາບໍ່ອ້າຍ? ໄປພີ່ນ້ອງ ດຽວທາງບໍ່ຕູນຊິເອົາໝີ່ກັບເກີບນີ້ແຫຼະໄປໃຫ້ ໃຫ້ລາວໃສ່ກ່ອນເນາະ ວ່າຊິພໍດີບໍ່ ຫຼືວ່າຈັ່ງໃດ. ດຽວເບິ່ງນຳກັນ ຖ້າວ່າມັນບໍ່ພໍດີ ເຮົາກະເອົາອອກໄປປ່ຽນເນາະ. ນີ້ແຫຼະພີ່ນ້ອງເອີຍ ໃນສ່ວນໃດທີ່ເຮົາຊ່ອຍໄດ້ ຊ່ອຍເຫຼືອເບື້ອງຕົ້ນ ຊ່ອຍໄປກ່ອນເນາະ ເຮົາກໍບໍ່ໄດ້ວ່າຊິຖ້າແຕ່ທາງຜູ້ໃຫຍ່ໃຈດີເພິ່ນ ຖ້າວ່າມັນບໍ່ເໜືອບ່າເໜືອແຮງເຮົາ ເຮົາກໍຊົດຊ່ອຍໄປ ພີ່ນ້ອງກໍຊ່ອຍກັນໄປ ຄົນລະນິດຄົນລະໜ້ອຍເນາະ. ຖ້າວ່າມັນໜັກ ຫຼືວ່າມັນສິ່ງໃດທີ່ມັນເໜືອບ່າເໜືອແຮງເຮົາກະ ເຮົາຊ່ອຍບໍ່ໄດ້ກະບໍ່ຊ່ອຍພີ່ນ້ອງເນາະ ກະມີແຕ່ວ່າຊ່ອຍອອກເປັນກະບອກສຽງເນາະ ຫຼືວ່າອາໂລໂປຂ່າວໄປໃຫ້ຮອດຈອດເຖິງກັບຜູ້ໃຫຍ່ໃຈບຸນເນາະ ທີ່ເພິ່ນຢາກຈະຮ່ວມທຳບຸນ ຫຼືວ່າຢາກຈະເຮັດບຸນກ່ຽວກັບຜູ້ຕົກທຸກໄດ້ຍາກເນາະ. ກະຊົດຊ່ອຍ ບໍ່ວ່າຊິເປັນຫຍັງກໍຕາມແຕ່ພີ່ນ້ອງເອີຍ ເຂົ້ານ້ຳຊ້ຳປາ ຫຼືກ່ຽວກັບເຄື່ອງເຮືອນເຄື່ອງຊານເພິ່ນນີ້ ໄດ້ເບິດ ທາງບໍ່ຕູນກໍຍິນດີເປັນສະພານບຸນໃຫ້ເນາະ ຍິນດີເດີພີ່ນ້ອງເດີ. ໄປ ເວົ້າຫຼາຍຢ່າຫ້າງ ບາດນີ້ທາງບໍ່ຕູນນີ້ໄປກ່ອນເນາະ. ປາດໂທ້ ພີ່ນ້ອງເອີຍ ຕັດພາບນີ້ບາດນີ້ ເບິ່ງແດ່ພີ່ນ້ອງ ຢູ່ທ້ອງຟ້ານະ ລຸ້ງກິນນ້ຳ ຫຼືວ່າບ້ານເຮົາເອີ້ນງູເທິງຟ້າກິນນ້ຳວ່າຊັ້ນ. ເຫັນບໍ່ພີ່ນ້ອງ? ເບິ່ງ ບ່າວຕູນຊິຊູມໃຫ້ເບິ່ງ. ໂອ້ ລຸ້ງກິນນ້ຳເນາະ. ໄປ ດຽວຂຶ້ນໄປເບິ່ງໄປຊົມນຳກັນ ບໍ່ຮູ້ວ່າເພິ່ນຢູ່ບໍ່ ຫຼືວ່າຈັ່ງໃດ. ທາງແມ່ຕູ້ກໍໄດ້ ໂອ້ ໂອ້ຍເນາະ. ນີ້ເດ້ເຮືອນແມ່ຕູ້ເພິ່ນ ພີ່ນ້ອງເອີຍ ລາວກໍເຊໄປເບິດແຫຼະ. ໂຕຂີ້ຕະໄພລາວບໍ່ນີ້ ຫຼືວ່າຈັ່ງໃດ? ຢູ່ນຳກັນສອງເຖົ້າລາວ. ຟ້າລົງຝົນຊິຕົກແລ້ວເນາະ. ຄັກແນ່ອີ່ຫຼີອັນນີ້ ເຮັດຫຍັງເດ້ຕູ້ເອີຍ? ຮະ ສະບາຍດີເດີ ສະບາຍດີເດີຕູ້ເດີ. ເຮັດຫຍັງ? ພາກັນເຮັດຫຍັງ ຢູ່ ນະ? ນັ່ງເຊົາເມື່ອຍ. ຈ້າ. ເກືອເປັດເກືອໄກ່. ໂດຍ. ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ໂອ້ ແຕ່ທ່ຽງມານີ້ໄດ໋. ກິນແລ້ວ. ກິນແລ້ວຊ່ວງທ່ຽງ. ໂດຍ. ຊ່ວງແລງໆນີ້ຍັງເນາະ. ໂດຍ. ໄດ້ຫຍັງສະກິນນັ້ນຍາມແລງນະ? ບໍ່ໄດ້ຫຍັງ. ຍັງບໍ່ມີຫຍັງເລີຍ. ໂດຍ. ເອີຍ ວ່າແຫຼະນີ້ ເອົາ ໜຶ້ງແລ້ວບໍ່ເຂົ້ານ້ຳຊ້ຳປາ? ກິນເຂົ້າເຢັນ. ກິນເຂົ້າເຢັນ ບໍ່ໄດ້ໜຶ້ງບໍ່ຊະ? ໜຶ້ງທຸກວັນຈະໄດ້ອຸ່ນເອົາ. ຍັງຊິໜຶ້ງຢູ່. ໜຶ້ງໃຫ້ຈຸອັນຖັງນ້ຳຫັ້ນແລ້ວ ເພິ່ນບໍ່ໄດ້ມາກິນຢູ່ພີ້ຫັ້ນ. ມື້ວານນີ້. ໂດຍ. ຕ້ອງວ່າໜຶ້ງເຜື່ອເດີ ວ່າມາເຜື່ອ ແລ້ວເຜື່ອທາງນີ້ເລີຍ ບໍ່ມາກິນເລີຍ. ທີແລກເພິ່ນວ່າໃຫ້ໜຶ້ງເຜື່ອ. ໂດຍ. ບັດນີ້ລະເພິ່ນກິນຢູ່ພຸ້ນບໍ່ ເຮືອນ? ໂດຍ. ແມ່ນ້ອງພອນພຸ້ນ. ໂດຍ. ກໍເລີຍເປັນເຂົ້າເຢັນຫຼາຍບາດນີ້. ໂດຍ. ຊິອຸ່ນເຂົ້າເຢັນກິນບາດນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍໄດ້ຢູ່ດອກ ອຸ່ນເຂົ້າເຢັນກໍໄດ້ເນາະ. ໂດຍ. ມັນກໍອ່ອນຄືກັນເນາະຕຸນເນາະ. ເຈົ້າ. ເປັນຈັ່ງໃດ ຍາມຟ້າລົງຝົນຕົກ ມັນບໍ່ຮົ່ວບໍ່ ເຮືອນນີ້ກໍໄດ້ ພໍໄດ້ຊົນໄດ້ເຊົາຢູ່ລະຫວາ? ມັນສາດທາງເໜືອ ສາດທາງໃຕ້. ມັນສາດເຂົ້າ ຂ້າງທາງກາງ ຊົນທາງກາງ. ອໍ ຂອງບໍ່ໄດ້ອັດ. ທວນມັນບໍ່ໄດ້ອັດບໍ່? ໂດຍ. ຖ້າວ່າໄດ້ອັດທວນນີ້ຍັງໄຄຢູ່ເດ້ເນາະ ເວລາຝົນສາດເຂົ້າມັນຈັ່ງບໍ່ປຽກເນາະຕຸເນາະ. ບໍ່ປຽກ. ຖ້າວ່າເຮົາໄດ້ອັນຜ້າກະແຕະ ຜ້າກະຈາດໃສ່ນີ້ກໍດີເນາະ. ເອີ ດີ ໄດ້ ບໍ່ໄດ້ຕິ. ໂດຍ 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 ເອົາມືລົງໂລດຕຸ້ຍ ບໍ່ເປັນຫຍັງ ຢ່ານົບເຮົາໄດ໋. ເອີ ໂດຍ ໂດຍ ໂອ້ຍເນາະ ເອົາ ຄືຈັ່ງວ່າບໍ່ມີເກີບຊັ້ນບໍ່? ໂດຍ. ນະ ບໍ່ມີອີ່ຫຼີນະ. ບໍ່ມີເລີຍ. ໂອ້ຍ ບໍ່ຮູ້ວ່າເຈົ້າຊິໃສ່ໄດ້ເບີຫຍັງຫັ້ນນະຕູ້ເອີຍ. ບໍ່ ເບີຫຍັງຕີນເຈົ້າໃສ່ນັ້ນ? ເບີຫຍັງກໍຕາມ. ເຈົ້າໃສ່ເບີຫຍັງ? ເບີ 9. ເບີ 9. ເບີ 9. ເກົ້າຖ້ວນ ອັນນີ້ເຈົ້າຊິນ້ອຍຊັ້ນບໍ່ຈັກ. ພໍດີແລ້ວ. ພໍດີບໍ່? ໂດຍ. ເອົາ ເຮົາເຫັນເຈົ້າວ່າບໍ່ມີເກີບ ເຮົາກໍເລີຍຊື້ໃຫ້ມາໃຫ້ເດີຕູ້ເດີ. ໂດຍ ພ້ອມກັບໝີ່ນັ້ນລະ ພໍໄດ້. ເອີຍ ໃຫ້ມີອາຍຸໝັ້ນຍືນເດີ. ໂດຍ. ໂດຍ. ນອນຫຼັບໄດ້ເງິນໝື່ນລູກເອີຍ ນອນຕື່ນໄດ້ເງິນແສນ ແບນຝ່າມືໃຫ້ລູກໄດ້ແກ້ວມະນີໂຊກ ໂທດຢ່າມາຜ່ານ ມານຢ່າມາບຽດ ຕັ້ງແຕ່ນີ້ມາໜ້າໃຫ້ລູກມີຄວາມສຸກຍິ່ງໆຕະຫຼອດໄປເລີຍເດີ. ສາທຸ ຕູ້ເອີຍ ເອົາລອງໃສ່ເບິ່ງດູຫາ ຖ້າວ່າມັນນ້ອຍຫຼາຍ ດຽວເຮົາຊິອອກໄປປ່ຽນໃຫ້ ບັດເຮົາກັບເຂົ້າມາ ດຽວເຮົາຊິປ່ຽນໃຫ້. ເຫັນລາວຍ່າງໄປມື້ນັ້ນພີ່ນ້ອງ ພາບ່າວຕູນເລາະເບິ່ງດິນນັ້ນແຫຼະ ຖາມວ່າມີເກີບບໍ່ວ່າຊັ້ນ ບໍ່ມີວ່າຊັ້ນ ບ່າວຕູນ ຕູ້ໂຕນຊື້ມາໃຫ້ລາວກ່ອນ. ພໍດີເນາະຕູ້ເນາະ. ເອີ ໄຄຢູ່ ຄຳວ່ານັ້ນນະ ເຮົາຢ້ານມັນນ້ອຍເດ້ຕູ້. ພໍດີ. ເອີ ໄຄລະບາດນີ້ເນາະ. ເອີຍ ໃຫ້ມີອາຍຸໝັ້ນຍືນເດີ. ໂດຍ. ໃຫ້ລູກເຕົ້າເດີ. ສາທຸ. ລູກເຕົ້າ ໃຫ້ຍ່າກໍຮັກແພງຄືຍ່າຮັກຜູ້ຂ້າເດີ ຕັ້ງແຕ່ນີ້ມານະ. ສາທຸ. ເອົາ ບາດນີ້ກໍຊິບໍ່ໄດ້ຍ່າງຕີນເປົ່າລະບາດນີ້ເດີ. ມັນຈັ່ງບໍ່ເຈັບຕີນ ຍ່າງໄປທາງໃດກໍເນາະຕູ້ເນາະ. ເຈົ້າ. ເອີ ຄັງປະຕູຍັງໃໝ່ຢູ່. ຍັງໃໝ່. ເອີ ຍັງພໍໄດ້ໃຊ້ຢູ່ເນາະ. ເຈົ້າ. ແຕ່ທາງແມ່ຕູ້ນີ້ພັດບໍ່ໄດ້ໃຊ້ເກີບມາດົນແລ້ວບໍ່? ບໍ່ໄດ້ເກີບຂາດນັ້ນນະ ທີ່ບໍ່ໄດ້ໃຊ້ນະ. ເກີບເພິ່ນໃຫ້ແຕ່ພະລາດນີ້ ເປັນເກີບເກົ່າເລີຍ ແລ້ວກໍມັນກຸດ. ໃຊ້ຢູ່ໃສຕູ້? ຖິ້ມແຫຼະ. ເພິ່ນປະຢູ່ເຮືອນນາງພອນພຸ້ນແຫຼະ. ເອີ ລູກພອນຫັ້ນກໍຍາມເອົາ ຄັນຈະໄປແລ້ວແມ່ ຢືມໄດ້ເກີບເຈົ້າເລີຍ ໃຫ້ເພິ່ນເກີບຄູ່ດຽວຫັ້ນ ນ້ອຍຫຼານ ນ້ອຍແມ່ເຖົ້າ. ເອີ ເກີບຄູ່ດຽວນະ. ເຈົ້າ. ປ່ຽນກັນໃສ່ບໍ່? ໂດຍ ຂະໜາດໄປພະລານແລ້ວເພິ່ນໃຫ້. ເອົາແມ່ເຖົ້າເອີຍ ເມືອໃຊ້ ໃຊ້. ໂດຍ. ຊິໄດ້ຫຼານກໍບໍ່ມີ ແມ່ຢືມໄດ້ກໍໃຫ້ຫຼານແດ່ ເກີບຄູ່ດຽວຫັ້ນດູ. ພຸ້ນກໍບໍ່ມີ. ແລ້ວກໍມັນກຸດຫົວມັນເລີຍ ກໍເຈົ້າປະເດລະເວີຍ. ຫົວກຸດ ມັນຂາດນະນະ ເວົ້າແລ້ວກັນເນາະ. ເອີ ມັນຂາດເລີຍ. ຈັກອັນໃດ ຫຼານກໍຢາກໃສ່ ຫຼານກໍບໍ່ມີເກີບ. ຫຼານກໍບໍ່ມີເກີບ. ທັງແມ່ຕູ້ກໍຢາກໃສ່ບາດນີ້. ຢາກໃສ່ທັງໝົດແລ້ວ. ບາງເທື່ອ ເກັບຄືກັນວ່າ ອົດເອົາໂຕ. ບາງເທື່ອຫຼານຊິໄປຫັ້ນໄປນີ້ກໍ ແມ່ຕູ້ຢືມແດ່ເກີບຊີ້ບໍ່? ແບບນີ້. ເອີ ແມ່ຕູ້ກໍຖອດໃຫ້. ຖອດໃຫ້. ພໍໄດ້ໃຫ້ຫຼານໃສ່ໄປເນາະ. ທັງແມ່ຕູ້ກໍປະຕີນເປົ່າບາດນີ້. ປະຕີນເປົ່າຢູ່ເຮືອນ. ໄປແລ້ວກໍໄປຍາດເອົາຄືນເດີ. ມາໄດ້ກໍໄປແລ້ວລູກເອີຍ ກໍຢາກໄປທັງໝົດ. ເອີ ບາງເທື່ອເວລາແມ່ຕູ້ຢາກໄປຫັ້ນໄປນີ້ກໍແມ່ນໄປເອົາມາແລ້ວກໍໃສ່ ທັງນັ້ນກໍບໍ່ມີເກີບບາດນີ້. ແມ່ນ. ເອົາ ອັນເກີບອັນນັ້ນນະ ເພິ່ນເອົາໃຫ້ມາ. ໂດຍ. ແມ່ຕູ້ນັ້ນອອກໄປອັນ ໄປພະລານ ໄປພະລານພຸ້ນ. ເຈົ້າ ແລະເຂົາຄິດອີ່ຕົນ ຄືວ່າຫັ້ນແຫຼະ ຍ່າງຕີນເປົ່າ. ແມ່ເຖົ້າບໍ່ມີເກີບໃສ່ບໍ່? ບໍ່ມີ ແຕ່ເພິ່ນໃຫ້ ໃຫ້ແລ້ວກໍພໍໄດ້ໃຊ້ ບໍ່ເວົ້າດອກ ຍັງໃໝ່ເຕີບ. ຊ່ວງເພິ່ນໃຫ້ນະ ມັນກໍໃໝ່ຢູ່. ໂດຍ. ແຕ່ເຮົາກໍໃຊ້ໄປໃຊ້ໄປ ມັນໄດ້ເກົ່າເນາະ. ເກົ່າຫຼາຍມື້ຫຼາຍເວັນ. ແລ້ວກໍຢາກໄປຫັ້ນນີ້ກໍໄປຢືມນຳແມ່ເຖົ້າແຫຼະ ແມ່ຖືໄດ້ເກີບເຈົ້າ ເອົ້າ ລູກເອີຍ ຖື. ໃຜເປັນຄົນຢືມ? ນາງພອນເຮົາຜູ້ ນາງ ນ້ອງ ມີລູກຫັ້ນແຫຼະ. ນາງນ້ອງພອນຄຳແມ່ນບໍ່? ແມ່ນ. ຜູ້ນັ້ນເນາະ. ກໍບອກບໍ່ມີເກີບ. ເພິ່ນກໍບໍ່ມີຄືກັນ. ບໍ່ມີ. ດຽວນີ້ເພິ່ນໄດ້ເກີບ ເພິ່ນໃຜໃສ່ນີ້ ມີຢູ່ບໍ່? ແມ່ນນະຍາຫັ້ນຊື້ໃຫ້. ໂອ້ ເກີບດາວທຽມຫັ້ນແຫຼະ. ເກີບດາວທຽມສີຂາວນັ້ນບໍ່? ແມ່ນ. ໜ້າຈະເປັນຂອງລຸງເຮີມ. ແມ່ນ. ເຫັນວ່າໄດ໋ ເກີບເພິ່ນຊ່ວຍຫັ້ນ. ອັນນີ້ກໍເພິ່ນໄດ້ໃຊ້ແລ້ວເດ້ ເຂົາເຫັນໃຊ້ ບໍ່? ຜູ້ຂ້າເຫັນວານນີ້ ໄດ້ໃຊ້ແລ້ວ. ດີໃຈນຳຫຼານເນາະ. ດີໃຈ. ບໍ່ໄດ້ຍາດກັນຫຍັງໃຄ. ນີ້ເຫັນຢາກໄປເລີຍ ຜູ້ໜຶ່ງໄປເລີຍຍາດຜູ້ໜຶ່ງ. ລຳບາກແທ້ໃດ໋ພີ່ນ້ອງ ບໍ່ມີເກີບໃສ່ນີ້. ໂອ້ຍ ໄປໃສມາໃສກໍຍ່າງລຳບາກແທ້ໆ ມັນຮ້ອນຕີນເຮົານີ້ເດ້ເນາະ. ແມ່ນ. ຊິເຂົ້າປ່າເຂົ້າດົງໄປຫັ້ນໄປນີ້ກໍຢຽບນ້ຳແຫຼະ. ແມ່ຄິດວ່າແມ່ຫັ້ນຢາກອົດຕີນນີ້ກໍບໍ່ເປັນອົດ ມັນເຮົາຍ່າງໄປນີ້ເດ້ ມັນແດດອີ່ຫຼີ. ຕີນ ພໍເຂົ້າໃຈຢູ່ໂຕນີ້. ຫາກອົດເອົາໄປ ແລ້ວກໍຫຼານເອົາ ແລ້ວກໍອົດເອົາແລ້ວ ໂຕເປັນເຖົ້າແລ້ວໃຫຍ່ແລ້ວ. ໃຫ້ຫຼານວ່າຊັ້ນຊະ. ເຈົ້າ ອີ່ຕົນຫຼານແຮງ. ເຂົາຫັ້ນນົມນ້ອຍແລ້ວໃຫ້ເຂົາໃຊ້ເລີຍ. ໂດຍ. ແບບນັ້ນ ຄິດແບບນັ້ນນະຍາເອີຍ. ໂດຍ ເອົາ ບໍ່ເປັນຫຍັງ ບໍ່ຕ້ອງຍາດກັນບາດນີ້ ໄດ້ແລ້ວເດີ. ເຈົ້າ. ມັນຈັ່ງບໍ່ເຈັບຕີນເຈັບຫຍັງໃສ່ນີ້ແຫຼະ ໄປຫັ້ນໄປນີ້ກະໄກຢູ່ດອກເນາະ. ໂອ້ ຈັ່ງແມ່ນສີດຽວກັນແທ້ນີ້. ດີໃຈ. ກັບພໍ່ຕູ້ນີ້ກໍສີທອງອຳລຳຢູ່. ດີໃຈ ພວກເຮົາດີໃຈ. ໂດຍ. ໃຫ້ລູກເຕົ້າຍ່າຮັກຄືຍ່າຮັກພວກເຮົານີ້ເດີ. ໂດຍ ໂດຍ ໂດຍເນາະ ນີ້ແຫຼະຕູ້ເອີຍ ຊ່ອຍໄດ້ສ່ຳທີ່ເຮົາຊ່ອຍເດີ. ບໍ່ຕິ. ຖ້າວ່າບໍ່ເໜືອບ່າເໜືອແຮງເຮົາ ເຮົາກໍຊ່ອຍໄດ້ຢູ່ຕູ້ເອີຍ ແຕ່ສ່ຳນີ້ໄດ້ຢູ່. ຖ້າວ່າໜັກໜາກວ່າຫັ້ນນີ້ກໍເຮົາກໍຈັກຍອມແຫຼະ. ຖ້າວ່ານິກໆໜ້ອຍໆນີ້ໄດ້ສຳບາຍ ໄດ້ຢູ່ດອກຕູ້ເອີຍ. ບໍ່ໄດ້ຕິ. ໂດຍ. ຍ່າຊ່ອຍໄດ້ສ່ຳໃດກໍຂໍຜົນປະໂຫຍດໃຫ້. ໂດຍ. ບຸດຕໍ່ໜ້າ ບໍ່ໄດ້ຕິ ບໍ່ໄດ້ທານ. ເຈົ້າ ເຈົ້າ. ຊ່ວຍສ່ຳໃດກໍຕາມ. ເວົ້າຈັບເທື່ອແມ່ຕູ້ ມີຢູ່ບໍ່ ແບບວ່າຄົນເພິ່ນມາຖ່າຍທຳ ຫຼືວ່າມາສຳພາດ ຄືທາງທີມງານເຮົານີ້ ເຄີຍເຫັນຢູ່ບໍ່? ບໍ່ເຄີຍ. ບໍ່ເຄີຍເຫັນບໍ່? ມີຢູ່ ບໍ່ມີທີມງານໃດມາເລີຍບໍ່? ມີແຕ່ຈັນດາວຫັ້ນແຫຼະ. ຈັນດາວ ອັນເພິ່ນມາຊ່ວຍວ່າໂຄງການແຕ່ວຽງຈັນຫັ້ນນະ. ບໍ່? ເພິ່ນມາຊ່ອຍຫຍັງຕຸ? ມາ ເສື້ອຜ້າເນາະ. ເສື້ອຜ້າ. ອໍ ເພິ່ນເບີກຫັ້ນນະ ເພິ່ນເບີກແລ້ວ ເລັກໆນ້ອຍໆແຫຼະ. ເປັນເສື້ອຜ້າໜ້າແພ. ໂດຍ. ອັນນັ້ນເປັນທາງກັນ ເອົ້າ ບໍ່ມີ ບໍ່ມີ. ແມ່ນຫຍັງເດ້ບາດນີ້ ມາຊື້ແບ້ຊັ້ນບໍ່? ອ້າຍຫວຽດເຮົາເນາະ ຢູ່ເຈໃດກໍມີເບິດພີ່ນ້ອງເອີຍ ຜູ້ ແຕ່ດູຕົນເພິ່ນ ເພິ່ນມັນ ຢູ່ໃສກໍມີເນາະ. ເອົາ ພີ່ນ້ອງກໍເນາະ ກໍແຕ່ວ່າເພິ່ນກໍຊ່ອຍຢູ່ເນາະ ແຕ່ວ່າເປັນທາງໂຄງການບໍ່? ໂຄງການ ເພິ່ນວ່າໂຄງການວຽງຈັນ ມາຊ່ວຍ. ແລ້ວກໍເບີກໃຫ້ລຽນແຖວຢູ່ ກໍມີຢູ່ລະຮູບມັນກໍ ຖ່າຍເອົາໝົດ. ໂດຍ. ເບີກໃຊ້ ແຕ່ມັນກໍດົນແລ້ວແມ່ນບໍ່? ດົນແລ້ວ. ຈັກປີແລ້ວ? ຜ່ານມາໄດ້ຈັກປີແລ້ວ? ປີກາຍນີ້ເນາະ. ແຕ່ປີກາຍ. ປີກາຍນີ້. ອໍ ປີກາຍນີ້ ແຕ່ວ່າມາໃນນີ້ນະກໍຍັງບໍ່ມີເນາະ ແບບຄືເຮົານີ້ເນາະ. ບໍ່ມີ. ບໍ່ເຄີຍເຫັນ. ບໍ່ເຄີຍເຫັນຊ້ຳ. ໂດຍ. ເອົາ ພີ່ນ້ອງເນາະ ກໍຖືວ່າບຸນຮອດຈອດເຖິງວ່າຊັ້ນຊະ. ເຈົ້າ. ເພາະວ່າທາງເຮົານີ້ກໍບໍ່ເຄີຍເຂົ້າມາຈັກເທື່ອໃດ. ແມ່ນ. ສ່ວນຫຼາຍເຮົາໄປ ເຮົາກໍພຸ້ນ ບາງເທື່ອຂີ່ຜ່ານນະຕຸ ໄປເຊໂປນ ເມືອງນອງ ເຮົາຂຶ້ນໄປແຕ່ລະເທື່ອນະ ທີມງານເຮົາໄປກໍໄດ້ ຂຶ້ນໄປທາງພຸ້ນ ກໍຂີ່ຜ່ານຢູ່ ພະລານນີ້ ຜ່ານໄປຜ່ານມານັ້ນນະ. ເຈົ້າ. ກໍເລີຍມີມື້ນັ້ນແຫຼະໄດ້ເຂົ້າມາ. ເຈົ້າ. ເຂົ້າມານະ ເຂົ້າມາເບິ່ງ ພໍດີມີຄົນຢູ່ໃນບ້ານນີ້ບໍ ວ່າເພິ່ນໄປໄດ້ຜົວບໍ ຄືວ່າໄດ້ເມຍຢູ່ບ້ານດົງໝາກຢາງ. ຜົວ. ນັ້ນແຫຼະຕຸ ແມ່ນ ນັ້ນແຫຼະ ເພິ່ນເລີຍເວົ້າສູ່ຟັງ. ສາວຊິງ. ແມ່ນບໍ່? ໂດຍ. ເພິ່ນເວົ້າສູ່ຟັງ ກໍເລີຍມີໂອກາດໄດ້ເຂົ້າມາມື້ນັ້ນກໍໄດ້ ຄືແມ່ຕູ້ເຫັນນັ້ນແຫຼະ. ມື້ນັ້ນນະພີ່ນ້ອງເອີຍ ບ່າວຕູນຊິເວົ້າສູ່ຟັງ ຂີ່ເຂົ້າໄປໃນພຸ້ນແຫຼະ ມາຈອດ ຈຸດປະສົງນັ້ນ ທາງບ່າວຕູນວ່າຊິມາເບິ່ງນີ້ ຄອບຄົວຫຼັງນີ້ ແມ່ນ ນີ້ ທີ່ບ່າວຕູນເຫັນນະ ມາແລ້ວເຫັນແມ່ຕູ້ຢູ່ນີ້ກັບພໍ່ຕູ້ ແລ້ວກໍນ້ອງພອນພັດຢູ່ເທິງຫັ້ນ ກໍເລີຍເອີ້ນຖາມຫັ້ນນະ. ແລ້ວບັດນີ້ນ້ອງເພິ່ນເລົ່າສູ່ຟັງ ກໍວ່າ ຖາມເຮືອນນ້ອງເພິ່ນວ່າຢູ່ໃສວ່າຊັ້ນ ພຸ້ນເຮືອນເຮົາກໍວ່າຊັ້ນ ໜັກຄືກັນວ່າຊັ້ນ ໄປເບິ່ງແມ່ນອີ່ຫຼີພີ່ນ້ອງເອີຍ. ມາແລ້ວບັດພໍຖາມທາງແມ່ຕູ້ນີ້ວ່າ ອັນເຮືອນຫຼັງໂຕນີ້ກໍແມ່ນລູກຊາຍແມ່ຕູ້ເນາະ ລູກຊາຍ ລູກຊາຍ ລູກຊາຍບໍ່? ລູກຊາຍ ລູກຊາຍຂອງພໍ່ຕູ້ແມ່ຕູ້ເພິ່ນນີ້ກໍໄດ້ພີ່ນ້ອງ ເພິ່ນຢູ່ເຮືອນຢູ່ບໍ່ນັ້ນ? ໄປນາ. ເສຍຫຍ້າໃຫ້ ບໍ່? ນອນຢູ່ພຸ້ນເລີຍ. ອໍ ເພິ່ນນອນຢູ່ພຸ້ນເລີຍ. ເຈົ້າ. ໄປ ເຮົາພາເຮົາໄປເບິ່ງໃນຕູ້ໄປ. ໄປຍ່າງເບິ່ງອ້ອມໆເບິ່ງນີ້ແຫຼະພີ່ນ້ອງເນາະ ແມ່ເຮືອນລາວກໍໄດ້. ອັນນີ້ກໍເພິ່ນມີລູກມີເຕົ້າແລ້ວບໍ່ຕຸ? ລູກ ລູກເພິ່ນຈັກຄົນນະ? ສອງຄົນ. ມີແຕ່ຜູ້ຍິງ ຫັ້ນເດ້. ມ່ວນຕີນບໍ່ບາດນີ້? ສຳບາຍບໍ່ບາດນີ້? ໂດຍ ສຳບາຍ. ຍາດກັນກັບຫຼານວ່າຊັ້ນ ຫຼານຍາດລາວ. ແໜ ເຮືອນລາວກະພີ່ນ້ອງເອີຍ ໜັກຢູ່ ຟ້າລົງຝົນຕົກບໍ່ຮົ່ວບໍ່ນີ້? ນີ້ ນີ້ເບິ່ງຕົງນີ້ ເປັນຄັນຮົ່ວ. ໃສບັນໄດທາງຂຶ້ນນະ? ທາງພຸ້ນບໍ່? ເຈົ້າ. ໃສທາງຂຶ້ນເພິ່ນ? ພຸ້ນ ທາງນັ້ນ. ອໍ ທາງພຸ້ນ. ເອົາຫອມອັນ. ອໍ ອັນນີ້ເປັນເຮືອນລູກຊາຍກັບລູກໃພ້ເນາະ ທີ່ເພິ່ນອອກເຮືອນຕ່າງມາຢູ່ນີ້ພີ່ນ້ອງ. ນີ້ກະ ນີ້ລະ ພໍໄດ້ພັກອາໄສ ແຕ່ວ່າເພິ່ນນັ້ນໄປສັກເຂົ້າໄຮ່ບໍ່? ແມ່ນ. ນອນຢູ່ໄຮ່ຢູ່ນາເລີຍບໍ່? ແມ່ນ ເສຍຫຍ້າເລີຍ ເສຍຫຍ້າ. ໂອ້ ຖືວ່າໜັກຢູ່ເດ້ພີ່ນ້ອງ ເນີ້ຍ ຕາມສະພາບເຮືອນຊານນີ້ກໍໄດ້. ໂອ້ ຢູ່ນີ້ບໍ່? ແມ່ນ. ຝົນສາດເຂົ້າມັນກໍຊິປຽກເບິດແລ້ວນີ້ເນາະ ຕູ້ເນາະ. ເນາະ ຂໍໂທດນຳເດີຕູ້ເດີ. ບໍ່ໄດ້ຂໍໂທດ. ພຸ້ນມັນຮົ່ວເນາະ. ແມ່ນ. ລາວເອົາຜ້າຂຽວມຸງເອົາດີແລ້ວນະ ຜ້າບັດ. ໃສໝ່ອງນອນເພິ່ນນະຕູ້ ນີ້ບໍ່? ນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ຜູ້ ຮົ່ວຢູ່ນະ ເອົາຜ້າບັດມຸງເອົາ. ໂອ້ ບໍ່ໄດ້ມີຫຍັງເລີຍນີ້ເນາະ. ນີ້ກໍຊິຮົ່ວນີ້ ເບິ່ງນີ້ ຮົ່ວໝົດເລີຍ ເນາະຕູ້ເນາະ. ຫັ້ນນະ ຢູ່ຈັ່ງຂີ້ສະບາຍ ຈະບອກວ່າມັນໝົດ. ດັງໄຟໃສ່ເທິງເຮືອນ ແຕ່ວ່າເພິ່ນບໍ່ໄດ້ຢູ່ແລ້ວພີ່ນ້ອງ ເພິ່ນອອກໄປນອນນາວ່າຊັ້ນ. ໂອ້ ມັນກໍຜຸພັງໝົດແລ້ວນີ້ເນາະ ຟ້າລົງຝົນຕົກໃສ່ນີ້. ເຮືອນລູກຊາຍລາວ ສ່ຳນີ້ລະພີ່ນ້ອງເນາະ. ເອົາ ຂອບໃຈຫຼາຍໆຕູ້ເອີຍເນາະ ຂອບໃຈເດີ ພາມາເບິ່ງເຮືອນລາວ. ກະອັນນີ້ບໍ່ ເຈົ້າວ່າເວລາຟ້າລົງຝົນຕົກມັນສາດໃສ່ປຽກນະ? ແມ່ນ. ທວນໂຕນີ້ບໍ່? ຝັ່ງທາງນັ້ນກໍຄືກັນບໍ່? ໂອ້ ຖ້າໄດ້ຜ້າກະແຕະມາປິດນີ້ກໍໄຄຢູ່ເນາະ. ນີ້ ຊື້ມາຈັກສອງແຜ່ນນີ້ກໍພໍດີເດ້ນີ້ເນາະ. ແຜ່ນໜຶ່ງສອງແຜ່ນ ພໍໄດ້ປິດນີ້ ພໍຝົນບໍ່ສາດເຂົ້າພີ່ນ້ອງ. ເວລາຟ້າລົງຝົນຕົກ ຝົນພະເຂົ້າແລ້ວມັນປຽກແລ້ວອະ. ຝັ່ງທາງນັ້ນນຳແດ່ເນາະຕູ້ເນາະ. ເອົາ ດຽວເຮົາເລາະເບິ່ງກ່ອນເດີ ສັນຕູ້ເດີ. ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ ຢູ່ດີມີແຮງ. ໂດຍ ໂອ້ຍ ກາບຄັກແທ້ໆ. ມ່ວນແລ້ວບາດນີ້ ໄຄຢູ່ດອກ ບໍ່ເຈັບດອກບາດນີ້ເນາະ. ໄຄຢູ່ດອກ. ດີແລ້ວ ດີແລ້ວ ຊ່ອຍໄປນີ້ແຫຼະ ເຮັດໄດ້ຊະ. ນະ ມາທາງພີ້ກໍກຶ່ງໆຢູ່ພີ່ນ້ອງເນາະ. ແຕ່ວ່າທາງນີ້ນີ້ກໍ ມັນກໍຊິບໍ່ນັ້ນປານໃດດອກ ຊິບໍ່ປຽກປານໃດ. ແຕ່ວ່າມັນສາດເຂົ້າທາງນີ້ແລ້ວມັນປຽກແຫຼະ. ນີ້ ຂີ້ຕະໄພລາວກໍກຶ່ງໆຢູ່ ນີ້ນະ ທາງນີ້ປຽກ ເພາະວ່າທວນທາງນັ້ນບໍ່ມີເລີຍ ຢູ່ເທິງນັ້ນນະພີ່ນ້ອງ. ຜຸພັງໄປແຫຼະ ຜ້າກະຈາດລາວ. ເອົາ ກໍຖືວ່າໄດ້ເຫັນນຳກັນເນາະພີ່ນ້ອງເນາະ ເປັນຄັ້ງແລກທາງບ່າວຕູນກໍໄດ້ ທີ່ໄດ້ມາເບິ່ງເຮືອນຊານລານແປ້ນຂອງແມ່ຕູ້ນ້ອງພອນເພິ່ນເນາະ. ໂອ້ ຟ້າລົງຝົນຊິຕົກແລ້ວ. ໄປ ຊິໄດ້ຂໍລ່ຳລາ ແລະ ຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ. ທາງບ່າວຕູນກໍໄດ້ຊື້ລອງເທົ້າແຕະ ຫຼືວ່າເກີບອີແຕະມາໃຫ້ທາງແມ່ຕູ້ເພິ່ນ ເຫັນຕັ້ງແຕ່ມື້ກ່ອນພຸ້ນແຫຼະພີ່ນ້ອງ. ກະດູໂຕນທາງບ່າວຕູນກໍໄດ້ ກໍໄດ້ຊື້ເຂົ້າມາໃຫ້ທາງແມ່ຕູ້ເພິ່ນເນາະ ກະໄດ້ໃສ່ແລ້ວ. ລາວວ່າແຕ່ກ່ອນນັ້ນມີເກີບຄູ່ດຽວ ເພິ່ນເອົາໃຫ້ວ່າຊັ້ນ ຄົນຢູ່ພະລານພຸ້ນ ເພິ່ນເອົາໃຫ້ດູໂຕນ ເຫັນລາວຍ່າງບໍ່ມີເກີບຈັ່ງຊີ້ແຫຼະ ຍ່າງໄປຍ່າງມາແລ້ວເພິ່ນດູໂຕນເອົາເກີບໃຫ້ ແລ້ວພໍໄດ້ມາໃສ່ຄູ່ໜຶ່ງ ມາພັດມານີ້ແຫຼະ ຫຼານກໍບໍ່ມີ ບາງເທື່ອຫຼານຊິໄປຫັ້ນໄປນີ້ ແມ່ຕູ້ຢູ່ເຮືອນ ຫຼານເອົາໄປໃຊ້ຈັ່ງຊີ້ນະພີ່ນ້ອງ. ບາງເທື່ອຫຼານຢູ່ເຮືອນ ແມ່ຕູ້ຢາກໄປຫັ້ນໄປນີ້ ກໍປ່ຽນກັນເກີບຄູ່ນັ້ນນະ ຈົນຂາດເນາະ ແລ້ວກໍເລີຍບໍ່ໄດ້ໃສ່ເລີຍ ລາວກໍວ່າແນວນີ້. ພໍດີທາງບ່າວຕູນເອົາມາໃຫ້ເປັນທີ່ຮຽບຮ້ອຍພີ່ນ້ອງເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນ ຂອບອົກຂອບໃຈພໍ່ແມ່ພີ່ນ້ອງຫຼາຍໆເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເດີພີ່ນ້ອງເດີເນາະ. ກໍຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ ພີ່ນ້ອງເພິ່ນກໍເປັນຫ່ວງເປັນໃຍ ບ່າວຕູນເອີຍ ວ່າຊັ້ນ ໄປເອັກຊະເລເບິ່ງອີກລອບນີ້ເດີ ວ່າຊັ້ນ ຈັກໜ່ອຍຢ້ານມັນເປັນໄປທົ່ວໄດ໋ ຂໍ້ແຂ້ງເຈົ້ານັ້ນ ວ່າຊັ້ນ ຢ້ານເປັນມະເຮັງຕ່ອມນ້ຳເຫຼືອງບໍ່ຈັກ ວ່າຊັ້ນ. ເວົ້າເປັນຕາຢ້ານແທ້ເດ້ພີ່ນ້ອງເອີຍ ບາດນີ້ ຖາມວ່າເຊົາບໍ່ ກໍຍັງຢູ່ໄດ໋ພີ່ນ້ອງ ແຕ່ທາງບ່າວຕູນມັນເຈັບບໍ່ແຮງ ແລ້ວກະອອກມາຄືເກົ່າເນາະ ເຈັບບໍ່ແຮງກໍຖູໄຖໄປນັ້ນແຫຼະພີ່ນ້ອງ. ຈັກຊິວ່າຈັ່ງໃດເນາະ ແຕ່ກໍກິນຢາ ແລ້ວກໍນວດຢາໄປນຳພີ່ນ້ອງເອີຍ ແຕ່ລະມື້ແຕ່ລະຄືນກໍໄດ້ ພໍໄດ້ຢາບັນເທົາ ທາງບ່າວຕູນກໍໄດ້. ມີແຕ່ວ່າທາງບ່າວຕູນຊິໄດ້ລ່ຳລາແລ້ວ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໄປແລ້ວພີ່ນ້ອງ ສະບາຍດີເດີ ໄປ. ຝົນຊິຕົກແລ້ວພີ່ນ້ອງເອີຍ.